ສະບາຍດີພີ່ນ້ອງ, ມື້ນີ້ຄລິບນີ້ຜູ້ຂ້າຊິມາປຸງຢາດີກະເພາະເດີພີ່ນ້ອງເດີ, ຮັກສາໂລກກະເພາະ, ໂລກກະເພາະອຶ້ງແໜ້ນ ບໍ່ຕົດບໍ່ຖ່າຍເດີພີ່ນ້ອງເດີ. ກິນແລ້ວສອງສາມມື້ກໍບໍ່ຕົດບໍ່ຖ່າຍນະ, ຖ່າຍຍາກ, ທ້ອງອຶ້ງ, ກົດໄຫຼຍ້ອນພີ່ນ້ອງເອີຍ, ກົດໄຫຼຍ້ອນ ແໜ້ນ, ກິນກໍແໜ້ນ ບໍ່ກິນກໍແໜ້ນເດີ. ຜູ້ຂ້າຊິມາປຸງໃຫ້ເບິ່ງຄລິບນີ້. ໜຶ່ງ ເຄືອແສນພັນ, ສອງ ຜາກໝາກມ່ວງກະຊໍເດີພີ່ນ້ອງເດີ, ຜາກໝາກມ່ວງກະຊໍເດີ ສອງຊະນິດ. ສາມ ຕະໄກ້ ເປືອກຕະໄກ້ ແກ່ນຕະໄກ້. ສີ່ ແກ່ນຕະກວາງ ເຄືອຕະກວາງ. ຫ້າ ເມື່ອຍ ເມື່ອຍເລືອດເດີພີ່ນ້ອງເດີ ເມື່ອຍເລືອດ. ຫົກ ເປົາທອງເດີພີ່ນ້ອງເດີ ຕົ້ນເປົາທອງເດີ ຕົ້ນເປົາທອງ. ເຈັດ ໝາກແໜ່ງເດີພີ່ນ້ອງເດີ ຮາກໝາກແໜ່ງເດີ ຮາກຕົ້ນໝາກແໜ່ງເດີພີ່ນ້ອງເດີ. ນີ້ແຫຼະຕົ້ນໝາກແໜ່ງນີ້ ໃບມັນເປັນ ບໍ່ແມ່ນກົກຂ່າເດີພີ່ນ້ອງເດີ ຮາກໝາກແໜ່ງເດີ. ໂຕນີ້ແຫຼະເປັນຢາປະກອບ ເຄືອສະແໝດນີ້ ເປັນຢາປະກອບເຮັດໃຫ້ຢາເຮົາມີລິດສູງ ມີຄຸນນະພາບຂຶ້ນຕື່ມເດີພີ່ນ້ອງເດີ ມີສັບພະຄຸນແໜ້ນໜັກ. ອັນນີ້ແຫຼະສູດປົວກະເພາະ ໂລກກະເພາະເດີພີ່ນ້ອງເດີ ໂລກກະເພາະແໜ້ນອຶ້ງ ກົດໄຫຼຍ້ອນແໜ້ນຕຶງ ບໍ່ຖ່າຍບໍ່ຕົດເດີພີ່ນ້ອງເດີ ກົດໄຫຼຍ້ອນ ຫຼືວ່າທ້ອງກະບູນຫັ້ນນະພີ່ນ້ອງ ເປັນທ້ອງກະບູນ ກິນເຂົ້າເຮົາແລ້ວ ກິນເຂົ້າແລ້ວປຸ້ນທ້ອງຂຶ້ນມາຢາກຮາກ ນັ້ນແຫຼະທ້ອງກະບູນ. ສູດໂຕນີ້ແຫຼະເດີພີ່ນ້ອງເດີ ຈື່ຈຳນຳໄວ້ ຫາກິນແຕ່ລະທ້ອງຖິ່ນໃດມີກໍຫາກິນເດີສູດນີ້. ໃຫ້ພີ່ນ້ອງກົດແຊໄວ້ເບິ່ງເດີພີ່ນ້ອງເດີ. ຖ້າວ່າຍາມຄັບຂັນມາກໍຫາເອົາຢູ່ເອົາກິນເດີພີ່ນ້ອງເດີ ແຕ່ລະທ້ອງຖິ່ນ. ຜູ້ໃດເປັນພະຍາດໂລຄາດັ່ງກ່າວກໍເອົາມາກິນມາໃຊ້ ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.